ສຸກສະບາຍດີກັບຊ່ອງຂະໂມຍເວັນເຈີລາວເນາະ ກັບທີມງານສອງສະຫາຍມາງານແຂ່ງເອັນດູໂຣສະປຣິງປີ 2026 ເນາະ ຢູ່ຫຼັກ 16 ເນາະ. ເຮົາຊິຖ່າຍລວມໆກັນໄປ. ອັນນີ້ກໍເປັນໂຊເຟີຕີນຖີເນາະ ທີ່ອາສາຕາງລົດມາແຕ່ວັງວຽງລົງໄປຫຼັກ 16 ເນາະ ເຕີມນ້ຳມັນໄປ 7 ລ້ານກີບລະ ສະເພາະຄ່ານ້ຳມັນທາງດ່ວນ. ມາເຂົ້າທາງເຂົ້າຕໍ່ຫຼັກ 16 ເນາະ ສະໜາມ. ໂອ້ ອັນນີ້ກໍເປັນລົດອັນນ່າ 125 ບໍ 110 125 ກັບ MX MX ອັນນັ້ນຄືຈະແມ່ນຢາມາຮາບໍ ອັນນີ້ມັນສາຍໂຫດ. ເຂົ້າມາໃນງານແລ້ວ ກໍຊິປະມານນີ້ເນາະ ຫຼັກ 16. ຝາກຕິດຕາມເດີ ຜູ້ນີ້ຈະເອົາສອງຄັນ ອັນນີ້ເອົາສາມຄັນ ກັບວັງວຽງ ຫຼືວ່າເຮົາຈະໄດ້ສູນຄັນ. ຕິດຕາມຕອນຕໍ່ໄປເນາະ. ໂອເຄ. ໜຶ່ງ ສອງ ໄປ.ບັນຍາກາດຫຼາຍສະໜາມ. ໂອ້ ມານີ້ນີ້ ມາເລນຂວາ ຂວາ ເວິບ ເວິບ ກະໂດດ ເກິບ. ອັນນີ້ມີພັກໜຶ່ງອີກ ອັນນັ້ນມີພັກນ້ອຍ. ໂອ້ ສະແດງວ່າຕັດ ເວິບ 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 ມານີ້ ມານີ້ ມານີ້ຕໍ່ ກຶບ ກຶບ ໄປພຸ້ນ ເສັ້ນນອກ ເຂົ້ານອກ ເຂົ້າໃນ ເຂົ້ານອກ ເຂົ້າໃນ ປຶບ ນັ້ນຟີນິດຕົວນັ້ນ ປຶບ ດຳເນີນ. ເບິ່ງ ໂອ້ ຍາກໆໜ້ອຍໜຶ່ງ ຕົວນີ້ ງົງໆໜ້ອຍໜຶ່ງແຖວນີ້ນະ. ສະບາຍດີໄອ້ຕີ. ປ້າ ໂຕນີ້ເຮັດແນວໃດວະ ໂຕນີ້ວະ ມັນກໍເປັນແນວນີ້ໝົດວະເນາະ. ເປັນແນວໃດຈຶ່ງຈະບໍ່ຄ້າງໄອ້ຕີ? ໂຕໃດ? ຢ່າມາໂຕນີ້ເດ້ ກວ່ານີ້ບໍ່ໄດ້ເນາະ. ຮຽບຮ້ອຍເລີຍ ມີແຕ່ກາງມັນແຂງ ກາງມັນເປັນຖານເກົ່າ. ຂອບນີ້ກໍບໍ່ຕ້ອງໄປ ຂອບນັ້ນກໍບໍ່ຕ້ອງໄປ ເສັດເຄິ່ງກາງຢ່າງດຽວເນາະໂຕນີ້. ແມ່ນ ອັນນີ້ເຮັດໄວ້ໃຫ້ເອເວັນເຈີ ເຮັດຊ່ວຍເຂົາ ເຂົາມາໃຫ້ຫາລົດ. ເມື່ອວານນີ້ກໍຄາຄັນໜຶ່ງເນາະ. ໃຊ່ຢູ່ ໂຕນີ້ກະໂດດມາບໍ່ໄດ້ເນາະ ໄອ້ຕີເນາະ. ມາໄວ ເວິບ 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 ໂດດຕົກນີ້ເລີຍເນາະ. ມັນຈຶ່ກລົດເຮົາເລີຍ. ແຖວນີ້ຢາກບວມນະອ້າຍເນາະ. ອ້ຕີບໍ່ໄດ້ລົງຫວາ ເປັນກຳມະການຫວາ? ໂອ້ ໂອ້ ຈະໄປເບິ່ງໂຕນັ້ນໄວ້ ໂຕນັ້ນຈັກເດັດໂດເດີເບິດເລີຍເດີ. ໄດ້ເນາະ ອ້າຍຕີເນາະ. ໂອເຄ ໂດຍ. ຊົມສະໜາມເບິ່ງ. ອີງພີ້ເລີຍ ຕັດເລນໃນ ຕັດເລນໃນເດີ. ເຂົ້າໃນຫຼາຍ ໂອກາດລົ້ມກໍມີ. CF Moto Big Sky. ສະປອນເຊີຫຼາຍກໍຫຼາຍ ລິຄວິດໂມລີ ໂມຕຸນ ໂມໂຕເລັກບໍ່ເຫັນເວີຍ. ມານີ້ປຶບ ຫຼັງຈາກທີ່ມາເສັ້ນນີ້ປຶບ ດຽວມານີ້ເຂົ້າໂຄ້ງໂຕນີ້ ເຂົ້ານອກໄດ້ບໍ່ນີ້ ປະມານນີ້ປຶບ ຕັດເຂົ້າມາໃນນີ້ ນັ້ນໂຕນີ້ ເຕີດເຂົ້າມາໃນ. ແຕ່ດຽວເຮົາຈະມາອີກປູ້ນ ດຽວມາເບິ່ງໂຕນີ້ຕື່ມ ຂ້ອຍກໍຢາກເບິ່ງໂຕກະໂດດ ກະໂດດນີ້ບໍ່ຮູ້ວ່າເສັ້ນໃດ. ໂອ້ ເປັນຫີນອັນນີ້ໄວ້ຢູ່ ເອົາລະອຽດເພິ່ນຈັດງານຊຸດນີ້ນະ ຄັກອີ່ຫຼີ. ມານີ້ນີ້ ກະໂດດໄດ້ນີ້ ໄດ້ປຽບເລີຍນີ້. ກະໂດດປຶບ ສູງເຕີບ ມັນຈະຕົກແຖວໆນີ້ແຫຼະ ກະໂດດ ມັນບໍ່ມີເນີນຮັບເລີຍ. ຕົວນີ້ມາປຶບ ອັນນີ້ເຂົ້າລາຍນອກ. ຫຼາຍຕົ້ນໄມ້ຕິ ເຂົ້າມາໄດ້ ປຶບ ປຶບ ແປັບເຂົ້າມານີ້. ລວມໆ ປະມານນີ້ ດຽວຊິຖ່າຍຕອນແຂ່ງອີກບາດໜຶ່ງ ອີກປະມານ 10 ໂມງເຄິ່ງຫາ 11 ໂມງ ເຂົາເຈົ້າເລີ່ມສະຕາດ. ໂອເຄ ບາຍບາຍ ເຈີກັນເດີ. ຈັບກ້ອງໃຫ້ເດີ ເປັດເດີ ຖ່າຍທີມງານແດ່ເດີ ຖ່າຍທີມງານແດ່ເດີ. ນີ້ທີມງານນະ ນີ້ ນີ້ ຈັບກ້ອງໃຫ້ແດ່. ເອົາເລີຍເອື້ອຍ. ໂອ້ ເຕັນເຮົາປະມານນີ້ແຫຼະ ນີ້ KTM ເດ້ ພໍ່ໃຫຍ່ເພິ່ນໃສ່ເບີ 91 ຈັດໄປ ເພິ່ນວ່າ ສະໄມເລີ 45 ເອົາ ໄປເຕີມນ້ຳມັນ ພິເສດຫວາ. ໂອ້ ທາງນີ້ກໍເລີ່ມເຊັກລົດເຊັກລາງ ອັນນີ້ກໍເຊີໂກ້ ອາຈານໂອເຄເນາະ ອັນນີ້ເນາະ. ອັນນີ້ທັອບເອນດູໂຣ ເບີ 14 ໄອເລ ຄະນະຄຸມເນາະ ຂອງເອນດູໂຣເຮົາ. ໂມນີ້ 69 ມອນສເຕີ ເດີ ນຕັດ ກາໂຢ. ໂອ້ ອັນນີ້ມີປືນພ້ອມ. ຈັ່ງໃດໂກ້? ອໍ ເບີຫຍັງຮະ? ເບີເດີ ເບີ 119 ໂອ້ຍ 119. ໂອ້ ເລກງາມແທ້. ໄປ ຈັດໄປ. ເອົາຄັນໃດ ເອົາຄັນໃດ? ດີທີ ດີທີ. ໂອ້ໂຫ ຈັນ ເບຍຕີວ່ະ. ເປັນຫຍັງອີກອ້າຍ? ອ້າຍ ເຄີຍບອກລົດ ເລັ່ງໂສ້ ເລັ່ງໂສ້. ເອົາໄວ້ໂດດ ເອົາໄວ້ໂດດ. ຄິດວ່າຊິບໍ່ເປັນຫຍັງເນາະ ເປັນຄົນທີ່ງາມ ຢ້ານໂດດ ຢ້ານໂດດແລ້ວມັນຊິຂາດນະ ວ່າຊິບໍ່ໄດ້ຄັນຫັ້ນ ວ່າ ເຮັດງານພໍດີໂດດເລີຍແບບ ຈິ້ວເລີຍ ປິວ ປາບ ແບບນັ້ນ. ມື້ນີ້ເອົາມາກໍຫຼາຍຊີວິດຢູ່ເນາະ ການອ້ອມໆປະມານນີ້ ລົດຫຼາຍມື້ນີ້. ນັ້ນແມ່ ຢາຢອດຕາແມ່ເຊີ ຄັນມີໝູ່ເອົາຢາຢອດຕາ. ແລ້ວວ່າຕົວຕິງວັງວຽງນີ້ ນີ້ຕົວຕິງວັງວຽງນີ້ນະ ສະໄໝເດີນີ້. ໂອ້ ລົດຫຼາຍຄັນເດ້. ຈະໄດ້ ຈານໄດ້ ມື້ວານຈະໄດ້ຮູບງາມຢູ່ເນາະ. ເຫັນເລີຍ. ຄັນໃດມື້ນີ້ເຮົາ ຄັນໃດ ຄັນໃດລົດນະ? ເອົາເຣດບູວະ. ອໍ ເບີຫຍັງ? ເບີຫຍັງວະ? ໂອ້ ບໍ່ຈື່ເບີຕົວເອງລະ. ໃສ? 145 125. ເຂົ້າລຸ້ນໃດແດ່ມື້ນີ້ນະ? ມືໃໝ່ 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 ຈັດຕອນເຊົ້າເລີຍເນາະ. ຕອນແລງກໍ ໂອ້ຍ ມືໃໝ່ຕອນເຊົ້າ ຕອນແລງ ໃນປະເທດລາວເນາະ ມືໃໝ່ເບິດ. ມີຜູ້ໜຶ່ງເຂົາຜ່ານສະໜາມມາ. ໄອ້ ຈັກລຸ້ນ? ບ້າ ມືໃໝ່ຖືວ່າຕອນເຊົ້ານະ. ສອງຮອບເລີຍເນາະ. ໂອ້ຍ ມືໃໝ່ຄືກັນ. ໂອ້ ລຸ້ນອັນນີ້ CRF ນີ້ຕິ. ຕອນແລກແມ່ນ ຂ້ອຍລົງລົດຕົວນີ້ມື້ນີ້ ມືໃໝ່ບໍ່ເກີນ 300 ຊີຊີ ຂ້ອຍລົງຕົວນີ້ໃໝ່. ຂ້ອຍແຕ່ຂີ່ຕອນເຊົ້າເດ້ ອັນນີ້ມີແຕ່ຕອນແລງ. ອາບຕອນເຊົ້າ. ໂອ້ຍ ມາເຈີຕົວນີ້ກໍຫຍຸ້ງກັນເດ້ເນາະ. ພວກເຂົາຄວາຍ ກອງເຊຍນ້ອຍໆກໍຫຼາຍມື້ນີ້ນະ. ຈັ່ງໃດປະທານ? ສະບາຍດີເນາະ ຕອນເຊົ້າເນາະ ຈັດໄປກິນເຂົ້າກິນນ້ຳເນາະ. ໂອ້ ກອງເຊຍເຮົາຢູ່ພີ້ເດ້ ກອງເຊຍເຮົານະ. ດີໆ ກອງເຊຍຕົວນ້ອຍຕົວໃຫຍ່ເຮົາ. ອາລີນາ ມາເຊຍພໍ່ຫວາລູກ? ອັນນີ້ເປັນໜ້າເຈເຈເນາະ. ເອົາ ກຳລັງແຕ່ງຕິ ກຳລັງແຕ່ງລາດ. ລະອຽດ. ລົດແປງແລ້ວຫຼືວ່າພຸ້ນນະ? ຍັງ ຍັງ ຖ້າອາຈານມາຢູ່. ອໍ ດຽວ ຜູ້ໃດນີ້? ຜູ້ໃດ ຜູ້ໃດ? ເອົ້າ ແມ່ນຜູ້ໃດວະ? ແບງວະ? ບໍ່ ລາຍ ລາຍເສື້ອຜູ້ໃດ? ໄອ້ດຳນີ້. ໄອ້ດຳວະ? ໄອ້ດຳຜູ້ໃດນີ້? ປ້າ ໄອ້ດຳແຂ່ງກັບເຂົາອະ? ແມ່ນບໍ່ນະ? ມື້ໃດ? ອໍ ໄອ້ດຳຕິ? ໂອ້ຍ ຄົນ ແບບເດັກກັນ ເຮົາໃສ່ເສື້ອມີຂາຍ ເສື້ອອັນ ໂອ້ຍ ກໍມີລິມິດກໍ ຖາມເຂົາມື້ວານນີ້. ເຂົາ ອໍເດີ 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 ເຂົາເຈົ້າ. ເຮັດຫຍັງລູກ? ມາເຊຍອີ່ພໍ່ຫວາ? ໂອ້ ອາວິນເນີ ອາວິນເນີ ພໍ່ດຳເດ້ ພໍ່ດຳໄປໃສ? ພໍ່ດຳໄປໃສລະ? ຮະ? ພໍ່ໄປໃສ? ພໍ່ໄປພຸ້ນແຫຼະ. ໂຊນີ້ຊິໄດ້ຢູ່ບໍ່ມື້ນີ້ນະ? ໃຫ້ຜ່ານເດີ ໃຫ້ຜ່ານເດີ ໂຊນີ້ເດີ. ຈັ່ງໃດຊິ ເອົາ ອາຈານສີມາແຕ່ປາກເຊ. ເປັນເມການິກໃດ ເພິ່ນໂດ່ງດັງທີ່ສຸດໃນປາກເຊ ບໍລິເວນແຖວນັ້ນວ່າຊັ້ນ. ອອກທຣິບເອັນດູໂຣ ເປັນເມການິກພ້ອມ. ມື້ນັ້ນໂອກາດດີໄດ້ເພິ່ນມາວັງວຽງ ກໍມາຢາມສາວໄກ່ເນາະ ເພິ່ນວ່າເນາະ ສາວໄກ່ຂ້າງຮ້ານສະໄມເລີ. ໂອ້ນະ ອັນນີ້ລົດຍີ່ຫໍ້ຫຍັງ ມັນຄືວ່າແປກແທ້? ມໍເຕີຄອສໂດຍສະເພາະເລີຍບັດນີ້. ລົດປະສົມ ປະສົມເນາະ ລູກປະສົມ. ເລີ່ມແຕ່ມີແຕ່ນີ້ກັບໂຄງ ໂຄງເນາະ ໂຄງກັບຈັກເທົ່ານັ້ນ ເລີ່ມໄລ່ທຸກຢ່າງເຮັດໃໝ່ເບິດ. 700 ຊີຊີບໍ່ຄັນນີ້? ຕ້ອງຖາມບາງສຽງ ຕ້ອງຖາມບາງສຽງ. ໂອ້ ໄດ້ຈັດໄປຊັ້ນ ໄມ່ເໝືອນໃຄແນ່ນອນ. ໂອ້ ມື້ນີ້ປົກກະຕິເພິ່ນກໍຊິແຂ່ງຢູ່ ແຕ່ວ່າມື້ນີ້ເພິ່ນມາເປັນສະຕາຟເພິ່ນວ່າ ເປັນສະຕາຟ ຂໍເປັນສະຕາຟ ມື້ນີ້ຂໍສະຕາຟໜຶ່ງວັນ. ເອັນຂາເປັນຈັ່ງໃດ ເອັນຂາດີແລ້ວບໍ່? ໂອ້ຍ ຍັງ ຍັງ ຍັງຢູ່ເນາະ. ແຕ່ວ່າງານນີ້ນີ້ດີໃຈທີ່ທຸກຄົນມາຮ່ວມເປັນ 200 ກວ່າຄົນນະ. ໂອ້ ລາຍການແຕ່ລະລາຍການ ມີທັງ CF ຊອນເຕສ ວິບາກເຮົາ ເໜືອຮອດໃຕ້. ໂອ້ ດີໃຈຫຼາຍໆທີ່ວ່າທຸກຄົນມາຮ່ວມນຳກັນເນາະ ເພາະວ່າທາງທີມງານຕັ້ງໃຈເຮັດງານນີ້ອີ່ຫຼີ ເນາະ. ເປັນງານທຳອິດເນາະ ງານທຳອິດ ງານທຳອິດ. ທີມງານໄທຍັງຕົກໃຈວ່າຄົນລາວເຮົານີ້ບໍ່ຄິດວ່າຊິຫຼາຍຂະໜາດນີ້. ເພິ່ນມາເພິ່ນຍັງບອກວ່າ ໂອ້ ເປັນງານທີ່ໜ້າສົນໃຈຫຼາຍ ເປັນງານຄັ້ງແລກໃນປະເທດລາວທີ່ວ່າຄົນລາວເຮົາມາຮ່ວມກັນຫຼາຍຂະໜາດນີ້ນະ. ໂອເຄ ໂອເຄ ຫວັງວ່າປີໜ້າມັນຊິມີຈັ່ງຊີ້ອີກ ຮ່ວມໃຈກັນມາຈັ່ງຊີ້ອີກເນາະ. ໂອເຄ ຈັດໄປ. ບາງເທື່ອອາດຈະໄປງານທາງເໜືອ ລົງມາທາງໃຕ້ ອາດຈະເປັນຈັ່ງຊັ້ນໄປ. ໂອເຄ ຈັດໄປ. ເອົາ ທີມງານວັງວຽງກໍມາຫຼາຍຢູ່ມື້ນີ້. ໂອເຄ ຝາກຊື່ສຽງລຽງນາມໜ່ອຍຫົວໜ້າ. ຊື່ໂນ່ເນາະ ເຮົາກໍເປັນນັກຂັບຂີ່ຢູ່ນະຄອນຫຼວງວຽງຈັນນີ້ແຫຼະ ຂີ່ ໂຕຕຶງເລີຍເນາະ. ເຈີເມືອງເຟືອງ ເຈີພູຄວາຍ ວັນນັ້ນພິລຶກຫຼາຍ. ພໍໄດ້ຂີ່ ພໍໄດ້ຂີ່. ໂອເຄ ແຕ່ວ່າດີໃຈ ຂອບໃຈທຸກຄົນທີ່ວ່າມາຮ່ວມງານ. ໂອເຄ ໂອເຄ ຈັດໄປຫົວໜ້າ ບາຍບາຍ ຂອບໃຈເດີ ຈັດໄປ ບາຍບາຍເດີຫົວໜ້າສີເດີ. ໂອເຄ ຮະ ຊິໄປຮູ້ ສູບຢາງ ຢາງອ່ອນໂພດ ວ່າ ເອົາປ່ອຍຕົວະ ປ່ອຍຫຼາຍໆຕົວະ ປ່ອຍຢາງ ຈຶ່ງໄດ້ປຽບ ປ່ອຍຫຼາຍໂພດ. ອັນນີ້ຂໍຕໍ່ໂສ້ມາແລ້ວຕິພໍ່ໃຫຍ່ມື້ນີ້ ຂໍຕໍ່ໂສ້ ແລ້ວໂຕຕັດໂສ້ກໍມີຢູ່ຕິ? ຕັດໂສ້ມີແລ້ວ. ໂອເຄ ໂອ້ ຂອບໃຈ ຂອບໃຈ. ຢູ່ນີ້ເຈົ້າຈະໄປໃສເດີມື້ນີ້ເດີ? ມື້ວານຂ້ອຍມາຊື້ ໂອ້ ບໍ່ມີໂຕສູບລົມເດ້ບໍ່? ສູບລົມມີບໍ່? ໂຕສູບລົມ. ໂອ້ ສູບລົມບໍ່ມີ ບໍ່ມີເນາະ. ໂອ້ຍ ໂອເຄ ໂອ້ ລະອຽດທີມນີ້ ຫຼາຍໆທີມຢູ່. ໂອເຄ ຝາກຕິດຕາມເດີ ກໍບໍ່ໄດ້ໄປໝົດທຸກເຕັນດອກ. ໂອເຄ ໂອ້ ທີມງານນີ້ລະອຽດ ທີມງານຫວຽດແຕ່ງ. ໂອ້ ຫວຽດແຕ່ງວ່າ ຫາກະໄດ້ຍິນເວີຍ. ໂອ້ ເພິ່ນຂາຍລົດຕົວະນີ້ນະ ທີມງານຫວຽດແຕ່ງ ສັນຍະລັກໝວກຫວຽດເນາະ. ໂອ້ ລະອຽດໄປ ຂອງເຂົາເຈົ້າສຽງຄ່ອຍໆໜຶ່ງເລີຍ. ໂອ້ ບໍ່ໄດ້ຄ່ອຍ ມັນເລັ່ງ. ໂອ້ ພໍ່ໃຫຍ່ເຮົານີ້ແມ່ນແລ້ວເດ້ ພໍ່ໃຫຍ່ເຮົານີ້. ພໍ່ແຈກສະຕິກເກີບໍ່ພໍ່ໃຫຍ່? ບໍ່ໄດ້ແຈກນີ້. ໂອ້ ເບີໃດນີ້ ເບີໃດນີ້? ລົງລຸ້ນໃດນີ້? 45 ຂຶ້ນເມືອ. ໂອ້ໂຍ ຈັດເຕັມເລີຍເນາະ. ຈັດໄປ ທີໜຶ່ງເດີ ທີມງານນັ້ນສັງທອງເລີຍເນາະ. ບໍ່ ໜ້າສາຍທອງ ປາກກະປ໋ອງ ປາກກະປ໋ອງເນາະ. ໂອ້ ໂອເຄ ໂອເຄ. ເລື້ອຍໆ ເລື້ອຍໆ ຈະໄດ້ຖ່າຍວິດີໂອໄປຕໍ່. ອັນກອງເຊຍ ອັນບອກມາເຊຍເດີຕິ ກອງເຊຍ. ສົມມາລາວົງ ຫົວໜ້າຫ້ອງການສຶກສາ ແລະ ກິລາເມືອງໄຊທານີ, ທ່ານ ສົມຊາຍ ພັນທະອາມາດ ຮອງຄະນະຂະແໜງການກາຍະກຳ ກິລາ ແລະ ສຶກສາ. ຂ້າພະເຈົ້າໃນນາມປະທານສະຫະພັນກິລາລົດຈັກວິບາກນະຄອນຫຼວງເນາະ ຂໍກ່າວລາຍງານການຈັດຕັ້ງໂດຍຫຍໍ້ເນາະ. ແຜນການເຄື່ອນໄຫວຂອງກິລາລົດຈັກວິບາກສະຫະພັນນະຄອນຫຼວງ. ໄດ້ຮັບຄັນແລ້ວເດີ ໄດ້ຮັບຄັນ ແລ້ວ. ໂອເຄ ຂ້າພະເຈົ້າແບ່ງລົດຢືມເນາະ ຮັບບົດຊ່ອຍເຫຼືອເລື່ອງນ້ຳພາຈັກບາດເນາະ. ສຳລັບໄປແລ້ວ ທີ່ສະໜັບສະໜູນກັບພວກເຮົາໃນຄັ້ງນີ້ດ້ວຍ. ຂອບໃຈຫຼາຍໆກັບ CS ມໍເຕີລາວ, ຂອບໃຈຫຼາຍໆກັບສະຕິງ, ຂອບໃຈ IP Design Advertising Production, ນ້ຳມັນເຄື່ອງ Liqui Moly. ຢູ່ບ້ານບາງຄາເຟ ນ້ຳມັນເຄື່ອງໂມຕູນ ເຮືອນລາວເລເຈນ ຂອບໃຈໂກມິນ ຊາວຊິສເຕັມ ແລະ ຂອບໃຈດ້ວຍສຳລັບ ມັນໜັກ ອໍ ຊັນເດັດ 700 ນີ້ ໄດ້ 10 ນາທີ ອໍ ໄດ້ 10 ນາທີ ຊັນເດັດ 700 ໄປ ຢ່າງໂລດວ່າ ຢ່າງແອັດເວັນເຈີເນາະ ເລັ່ງ ເລັ່ງ ໂອເຄ ສອງລຸ້ນນະມຶງນະ ສາມ 125 ກໍໃກ້ຈະຈົບກັນແລ້ວ. ຈັບເວລາໃຫ້ໄດ້ເດີ ລະອຽດ ເອົາ 96 96 ຈັດໄປ ເຂົ້ານ້ຳ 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 ດົມຢາດົມກ່ອນ ດົມຢາດົມກ່ອນ ເຂົ້ານ້ຳແມ່ ຊັ້ນລະວະ ທ່ຽວອະ ທ່ຽວອະ ທ່ຽວດົມອະ ມາແລ້ວ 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 ຕິຄືບໍ່ຮັດເຂົ້າອະ ເສື້ອເກາະນະ ຄືບໍ່ຮັດເຂົ້າອະ. ລຸ້ນໃດ ໄປ ທຳເວລາໃຫ້ໄດ້ເດີ ມາຢູ່ນີ້ໝົດເລີຍ ມາຢູ່ນີ້ໝົດເລີຍ ວັງວຽງນະ ຈັດໄປ ດຽວຈະເປັນມືກ້ອງໃຫ້ດີໆ ເຮີ້ຍ ພໍ່ໃຫຍ່ ເອົາ ມາຍັງ ເປົ່າເລີຍ ເປົ່າໝາກຫວີດເດີ ຈັດໄປ ເຊັກດີໆ ເຊັກເທື່ອດຽວ ຫ້າມເຊັກພາດເດີ ຫ້າມເຊັກພາດ ຄ່ອຍ ໄປຢູ່ບໍ່? ຊິໄປຢູ່ບໍ່? ໄຫວ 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 ເຊບເວລາ ເຊບເວລາໃຫ້ໄດ້ເດີ ຢ່າລົ້ມເດີ ຈັດໄປ ບໍ່ມີລົ້ມ ບິນຢ່າງດຽວ. ໂຕຕຶງວຽງຈັນ ຈັດ 250 ບໍ່ໄດ້ຕິ ບໍ່ໄດ້ ບໍ່ໄດ້ ໂອເຄ ດຽວຖ່າຍໃຫ້. ຢ້ານມັນມານີ້ ໂອ້ ຜູ້ນັ້ນນະ ຜູ້ເສື້ອຂາວ ລະວັງເດີເຈົ້າ. ແຕ່ທີມງານຂໍອະນຸຍາດນະ ເພື່ອ ໂອ້ຍ ດຽວລະຝົນຕົກລອບເຮົາບັດນີ້ ມ່ວນ. ພາກ ອັນນີ້ຊື່ພາກເກັ່ງເດ້ ຂີ່ຮາດເອັນດູໂຣນະ ຜູ້ນີ້ນະ ໄປແລ້ວ. ອາຣຳສູ້ ໂອ້ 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 ໃຫຍ່ເຫັນແລ້ວ ເດ້ ບັກກ່ຽວ ພຸ້ນນະ ເຮັດ ເດ້ ບັກກວານນີ້ເລີຍ. ເຮັດ. ໂຕໂຕ ໂຕໂຕ. ໂຕໂຕມາ. ອໍ ໂຕໂຕໄວແທ້. ໂອເຄ ໄປເລີຍມາ. ສະລາມເນາະ ສະລາມ. ໂອ້ ໄປວະ ໂອເຄ ມາ ໂອເຄ. ເຮັດ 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 ເຮັດ. ດີແລ້ວວະ ຄົນເຮົາ. ໂອ້ ແຈັກ ໄປວະ. ເອົາ ຫອບຈັດຂະໜາດ ໂອເຄ. ເມື່ອຍລະ ເລີ່ມຕົ້ນທີ່ອັນດັບ 5 ຂອງເຮົາໃນຕອນນີ້ ຂໍສະແດງຄວາມຍິນດີກັບໝາຍເລກ 118 ກັບອັນດັບ 5 ຂອງຄລາສນີ້ ຄຸນວິພອນ ຂຶ້ນມາເລີຍ ຂຶ້ນມາເລີຍ ດ່ວນໆ ໄດ້ຍິນຊື່ໃຜແລ້ວ ຂຶ້ນມາເທິງເວທີດ່ວນເລີຍເດີ ຝົນຈະລົງແລ້ວ ໄວເລີຍ ໄວເລີຍ ແຕ່ວ່າຂ້ອຍເຫັນລົມເດີ ຂ້ອຍເຫັນລົມ. ອັນດັບ 2 ຄືຮັບລາງວັນໂດຍຜະລິດຕະພັນນ້ຳມັນໂມຕຸນນັ້ນເອງ ໃຫ້ກຽດໃນການຂຶ້ນມອບລາງວັນດ້ວຍ. ໂຕໂຕ້ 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 ໂຕໂຕ້ກາໂຍ ກາໂຍຢູ່ນີ້ ກາໂຍຢູ່ ໂຕໂຕ້ກາໂຍ. ຜູ້ທີ່ມີຊື່ລຸ້ນຕໍ່ໄປກໍຂໍໃຫ້ກຽມໂຕລໍຖ້າເດີ ເພາະວ່າເຮົາຊິໃຊ້ເວລາ. ລຸ້ນຕໍ່ໄປ 450 ຊີຊີເນາະ 450 ຊີຊີ ເບີ 82 ກີຕາເນາະ ອັນດັບ 4 ໂອ KTM 500 ເດີ ອັນດັບ 3 ຫົວໜ້າເຟືອງເດີ ເບີ 30 ອັນດັບ 2 ສຸລິຍາ ເບີ 27 ອັນດັບ 1 ອານຸໄຊ ຢູ່ບ້ານຟອງ. ກຽມໂຕເດີ ລຸ້ນຕໍ່ໄປ ກຽມໂຕຂຶ້ນເວທີເລີຍເນາະ 450 ເນາະ 450 ແລະ ອັນດັບ 2 ພີ່ດາວ ເນາະ ເພິ່ນໄດ້ອັນດັບ 3 ພ້ອມໝວກໜຶ່ງໃບ. ເພິ່ນໄດ້ເງິນລາງວັນ ເພິ່ນຊິບໍ່ເອົາ ເພິ່ນຊິໃຫ້ໂຄສົກ. ຂໍອະນຸຍາດໄວໆເດີ ໄວໆເດີ. ຕອນນີ້ຂ້ອຍໂທຫາພະຍາແຖນບໍ່ໄດ້ແລ້ວ ເພິ່ນຜິດເຄື່ອງ. ທ່ານປະເສີດສີນັ້ນ ເພິ່ນຊິຂຶ້ນມອບລາງວັນ ກໍມີນ້ຳມັນເຄື່ອງຈາກລິຄວິດໂມລີ. ເບິ່ງໃຫ້ມັນຖືກລຳດັບກັນເດີ ທີ 1 ທີ 2 ທີ 3 ມັນເດີ ເພາະວ່າລຸ້ນນີ້ເປັນລຸ້ນທີ່ກໍຖືກໜຶ່ງນ້ອງແດ່. ຜູ້ໃດຢູ່ ແອັກເອີຍ ແອັກ ທີ 3 ບໍ່? ເອົາໄປໂຮມນຳກັນເດີ. ຂໍຂອບໃຈນັກແຂ່ງທຸກຄົນ. ລາຍການຕໍ່ໄປເນາະ ລາຍການຕໍ່ໄປ ຂໍລັກກີ້ນຳເບີ ລັກກີ້ນຳເບີ ສຳລັບນັກແຂ່ງ 100 ຄົນນັ້ນຫວາ? ລາງວັນເຮົາມີຫຼາກຫຼາຍ ເລກ 1 ເລກ 100 ນັ້ນຫວາ? ສະປອນເຊີເຮົາຫຼາກຫຼາຍ ເຮົາແຈກເນາະ ເຮົາແຈກ ບໍ່ເອົາຫຍັງໄດ້ ກຳມະການກໍບໍ່ໃຫ້ເນາະ ກຳມະການກໍບໍ່ໃຫ້ ເຮົາບໍ່ເອົາ ເຈົ້າເດີນທາງມາໄກ ເຈົ້າມາມ່ວນກັບເຮົາ ເຮົາໃຫ້ພວກເຈົ້າ. ແລະ ອີກໜ້ອຍ ຖາມວ່າໝູນຊ້າຍໝູນຂວາ ໂອເຄ ໃຫ້ແກ່ກັນເບີ 2 ຕໍ່ໄປ ຂໍສຽງຕົບມືອີກເທື່ອໜຶ່ງ. ຈົບ ເຮົາຊິເອົາດ່ວນໆ. ຕໍ່ໄປນີ້ລິຄວິດໂມລີ ຂ້າພະເຈົ້າໃຊ້ປະຈຳເນາະ ລົດຂ້າພະເຈົ້າ ບໍ່ເຊື່ອຖາມເຊວໄດ້ ຂ້າພະເຈົ້າສັ່ງອໍເດີນຳເຊວ ສັ່ງມື້ໃດໄດ້ມື້ນັ້ນເນາະ. ໝາຍເລກ 135 ເນາະ 135 135 135 ດ່ວນ ດ່ວນ ນັບໜຶ່ງ ໄດ້ເດີ ນັບສອງ ນັບສາມ ບໍ່ມີແລ້ວ. ຈະໄປ ເອົາ ນີ້ ໝົດສາມສີ່ລ້ານທຸກງານໜຶ່ງ. ໜຶ່ງ ໂອ້ ຕໍ່ໄປ ຕໍ່ໄປລາງວັນໃຫຍ່ ລາງວັນໃຫຍ່ອອກໄປແລ້ວ 112. ສັນຍາສອງເຮົາເດີນ ທາງ. ຕະຫຼອດປອດໄພຮອດວັງວຽງແລ້ວເດີທີມງານ. ຈົບ EP ນີ້ນະ ກ່ອນໃສ່ໃຈດີ ຜູ້ໃຫຍ່ໃຈດີຫັ້ນ ຮອດວັງວຽງແລ້ວ ຮອດວັງວຽງແລ້ວ. ເຈີກັນ EP ຕໍ່ໄປ ວ່າຊິໄປໃສຕໍ່ ມາເລີຍໂຮງແຮມເນາະ ໄປ. ບັນຍາກາດສຸດຍອດມື້ນີ້ ຢູ່ວຽງຈັນບໍ່ຕົກ ມາວັງວຽງຝົນຕົກ. ຕອນນີ້ຮອດປະມານ 11 ໂມງພໍດີເປະ. ເຊັກບິນ ມື້ນີ້ວັນທີ 27 ຫຼັງຈາກງານແຂ່ງເນາະ ອັນນ່າ ເອັນດູໂຣສະປຣິງ ປີ 2026 ຊ່ວງເດືອນ 7 ເຮົານີ້. ຫຼັງຈາກທີ່ຈົບງານກໍນີ້ກໍນຳເບີ 94 ເນາະ ເອັນດູໂຣໂຕທັອບຂອງໄອເລ່ເຮົາ. ອັນນີ້ກໍຂອງຈານເຊືອງ ເກັບແຕ້ມໄດ້ທີຫຍັງເນາະ 126 ນີ້ ທີ 4 ທີ 5 ນະ ປະມານນີ້ນະ. ອ້າຍອາດຳ ຫຳຈຽດ ຕິດຂອບສະໜາມລຸ້ນ 250 ເປີະອອກມາ ຈານສິງ. ອັນນີ້ສິງພາຣາມໍເຕີວັງວຽງ. ອັນນີ້ມັນ ປກສ ເນາະ ປກສ ເອັນດູໂຣ ເບີ 46. ຈັດໄປທີມງານ. ອັນນີ້ມັນຫົວໜ້າຄ້າຍອັນກະເສດ ຈະເປັນຜັກສົດ ຫຍ້າຂຽວ ອໍແກນິກ ປອດສານພິດ ເພິ່ນວ່າເນາະ. ໃຫຍ່ຄັນໜຶ່ງ ໃຫຍ່ສອງຄັນ. ໂອ້ YZ ໂຕນີ້ນີ້ 69 ນີ້ໄດ້ທີ່ອັນດັບທີ 4. ໄດ້ຂຶ້ນໂພດຽມເນາະ. ຊ່າງໂດໃນຕຳນານ ອອກສະຕາດດຶງສົ່ງກ່ອນ ເພິ່ນວ່າ ຈັດໄປ ເບີ 52. ອັນນີ້ໂສມໜ້າຜູ້ທີ່ຕິດຂອບສະໜາມໃນໂພດຽມ ຕົວແທນວົງວຽງເຮົາເນາະ ແລະ 150 ຈັດໄປ. ບິນເກັບງານ ຮອນດ້າເນາະ ມໍເຕີຄຣອສຂອງປະທານ 77 ປະທານຂັນຫ້າເຮົາເນາະ. ອັນນີ້ກໍ 450 R ຂອງຈອນນີ ໂອເຄ ຈັດໄປ ກາໂຢ ໂກສໄຣເດີ ອໍ ເອວີຣິທິງ ລົດຄັນນີ້ ລົດສະໄມເລີເອງເນາະ. ເປີມາຄັນນີ້ນະ ຢາກຕິດໂພດຽມເດີ ພຸ້ນລະ ບໍ່ຮູ້ເລີຍ. ຝາກຕິດຕາມແດ່ເດີ EP ໜ້າເຮົາຈະໄປໃສ ງານແຂ່ງໃນປີໃດ ກັບທີມງານວັງວຽງເອັນດູໂຣເຮົາ. ບາຍບາຍ. ໂອເຄ ນີ້ຈະເປັນວິດີໂອງານແຂ່ງວັງວຽງ ວຽງຈັນ ປາກເຊ ສະຫວັນນະເຂດ ຫຼວງພະບາງ ໄຊຍະບູລີ ທີມງານໝົດທົ່ວປະເທດ ງານວັງວຽງເອັນດູໂຣສະປຣິງ ຫຼືວ່າເອັນດູໂຣສະປຣິງ VTE ວຽງຈັນ ສີໄມ້ລາຍມືຂອງແຕ່ລະຄົນເນາະ ໄດ້ວາດລວດລາຍໃນສະໜາມ. ຕິດຕາມຊົມໄປນຳກັນເລີຍພີ່ນ້ອງ. ຫຼັງຈາກຈົບງານວິດີໂອ ກໍຖ່າຍຮູບຖ່າຍຮອຍນຳປະທານ ຮອງປະທານ ສີສັນຂອງງານໃນການຝຶກຊ້ອມເນາະ ສະໄມເລີ. ອັນນີ້ເປັນງານແລກ ງານຕໍ່ໄປຂໍເອົາລາງວັນກັບມາຫັ້ນເນາະ. ອັນນີ້ກໍຖ່າຍພາບບັນຍາກາດ ແລະ ມີວິດີໂອງາມໆ ຄັກ ມີຕາກ້ອງທີ່ດີເນາະ. ງານນີ້ມັນສຸດຍອດແລ້ວ. ລຸ້ນນີ້ອ້າຍອາດຳເນາະ ແຂ່ງລຸ້ນ 250. ອັນນີ້ອາຈານສັນຕິ ແບັກແພັກເກີ ອາຈານອາດຳຂຶ້ນໄປຮັບລາງວັນຄລາມເບີເນາະ ຈົກສະຫຼາກໄດ້ ມາຮອດຮ້ານ ສ່ຽວໂກໂກ້ຄົນຫວຽດນາມ ມາມອບໃຫ້ຢາງໃນອີກໜຶ່ງເສັ້ນ ເພິ່ນວ່າ from ຫວຽດນາມ ໂຮງງານນີ້. ໂອເຄ ຝາກຕິດຕາມເດີ ກັບທຣິບໜ້າ EP ໜ້າ ເຮົາຊິໄປໃສຕໍ່ກັບສະໄມເລີ ທົວກາຍ ຫຼືວ່າ ໂກສໄຣເດີ ເດີຄິງ ວັງວຽງ. ບາຍບາຍ.